ດພາບມາເນາະ ຕອນນີ້ບ່າວຝົນກໍຢູ່ທີ່ບ້ານອາລີງເນາະ ເມືອງທ່າແຕງ ແຂວງເຊກອງເນາະ. ບ່າວຝົນກໍໄດ້ມາພຸ້ນແຫຼະ ມາກັບບ່າວເຈັບ ບ່າວຕູນ ແຕ່ບ້ານປາລາຍພຸ້ນແຫຼະ ແຕ່ບ່າວຝົນກໍບັງເອີນມາຢ້ຽມມາຢາມທາງນ້ອງເດີມເພິ່ນ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ ໜ້າຈະຢູ່ແຫຼະ. ພໍດີບ່າວຕູນກັບບ່າວເຈັບເພິ່ນໄປປ່ອຍຄລິບຢູ່ພຸ້ນ. ນ້ອງເດີມຢູ່ເຮືອນບໍ່? ໂອ້ ໂອເຄພີ່ນ້ອງ ກ່ອນອື່ນໝົດ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຮ້ອນອີ່ຫຼີມື້ນີ້ ຮ້ອນໆແດ່ ຝົນຄືຢາກຕົກແດ່. ປາໂທ້ ຢູ່ບ້ານອື່ນ. ສະບາຍດີເດີນ້ອງຊິມ. ໂອ້ ນ້ອງຊິມອາບນ້ຳບໍ່? ເຮັດຫຍັງ? ໂອເຄພີ່ນ້ອງ ບ່າວຝົນກໍຊິໄປຫາທາງນ້ອງເດີມເພິ່ນ ບໍ່ຮູ້ເພິ່ນຢູ່ເຮືອນຫຼືບໍ່. ມານີ້ເດີຈັກໜ່ອຍ ມາຫຼິ້ນ. ບັນຍາກາດເນາະ ມື້ນີ້ຟ້າຄືວ່າຢາກມືດໆແດ່ ຄຶ້ມໆແດ່ພີ່ນ້ອງ ຄືຝົນຢາກຕົກເນາະ. ປ້າ ບັນຍາກາດມື້ນີ້ ຄືທີ່ບ່າວຝົນ ບ່າວຕູນກໍໄດ້ເດີນທາງມາແຕ່ບ້ານປາລາຍພຸ້ນແຫຼະ ໄປຫາທາງນ້ອງດາ ແລ້ວກະນ້ອງທະວີ ແລ້ວກະໄດ້ມາຢ້ຽມມາຢາມທາງນ້ອງເດີມ. ພໍດີນ້ອງເພິ່ນກໍຢູ່ເຮືອນ ສ່ວນບ່າວເຈັບບ່າວຕູນພຸ້ນແຫຼະ ໄປປ່ອຍຄລິບຢູ່ພຸ້ນ. ເຮັດຫຍັງນ້ອງເດີມ? ປ້າ ຄືມືດແທ້ບັດ. ສະບາຍດີເດີ. ພາກັນບໍ່ເຫັນ. ອ້າວ ເຫັນແລ້ວ. ສະບາຍດີເດີ ອ້າຍສາຍຝົນ. ໂດຍ ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ໂດຍ ອ້າຍເອົາໝາກໄມ້ມາຝາກ. ໂດຍ ໃຊ່ເລີຍ. ໝາກໂມ ໝາກກ້ຽງ ກຳລັງປາດ. ປາດໂລດ ບໍ່ເປັນຫຍັງ. ເອົາ ຊິຖ່າຍຕອນປາດ. ບັງເອີນເນາະ ຄິດວ່ານ້ອງບໍ່ຢູ່ເຮືອນ. ເອົາໄມ ປິດໄມກ່ອນ. ໝໍ້ແຫກແຕກກະໂປະ. ເບິ່ງນ້ອງເດີມຕຳອີ່ຫຍັງນີ້? ຕຳອີ່ຫຍັງນີ້ນ້ອງເດີມ? ປາທູ. ປາທູ. ໂດຍ. ມະລະກໍ. ໄດ້ຊິມຢູ່ບໍ່ແຈ່ວ? ຊິມ ຊິມ. ໂອ້ ເອີ້ນນ້ອງຊິມມາກິນໝາກໂມຢູ່. ໂດຍ ໂດຍ. ປາດໃຫ້ລາວກິນ. ຮ້ອນໆ ກິນມັນຫວານ. ແຊບເວີຍ. ນ້ຳໄຫຼປົກກະຕິ. ໄມ້ກໍບໍ່ທັນໄດ້ມາເອົາເນາະພີ່ນ້ອງເນາະ. ມື້ບ່າວຝົນວ່າງກ່ອນ ມື້ອື່ນມື້ຮື ບາງເທື່ອ. ຜູ້ໃດປູກຜັກນີ້ນ້ອງເດີມ? ນ້ອງເດີມເອງ. ນີ້ບໍ່? ໂດຍ. ຄວາມຄິດດີເນາະ. ຕານາງນີ້ຜູ້ໃດຊື້ໃຫ້? ຊື້ເອງ. ເທົ່າໃດ ຊື້ເທົ່າໃດຕານາງ? 80. ບໍ່? ສະບາຍດີ. ສະບາຍດີ. ພຸ້ນເຂົ້າໄປຢູ່ນ້ອງເດີມ ຫາກິນໝາກໂມຢູ່ຫັ້ນ. ປາດກິນໂລດນ້ອງເດີມຢູ່ຫັ້ນ ຈັກໜ້ອຍຊິເຂົ້າໄປ. ມາອັບເດດສວນຜັກນ້ອງເດີມ ສວນຜັກກາດ ເຕັມພຸ້ນ ຜັກອີ່ຄູ ທີ່ບ່າວຝົນຫົດມື້ນັ້ນ. ສ່ວນອັນນີ້ຈະເປັນໄມ້ເນາະ ໄມ້ນ້ອງເດີມ ທີ່ຈະໃຫ້ພຸ້ນແຫຼະ ວ່າທີ່ເຈົ້າບ່າວແມ່ເພັນ. ຊື້ໄມ້ ບໍ່ແມ່ນຊື້ໄມ້ ຊິເອົາໄມ້ອັນນີ້ໄປແກ່ໃຫ້ພໍ່ເຖົ້າທອງສອນພຸ້ນແຫຼະ. ແຕ່ວ່າບ່າວຝົນກໍບໍ່ທັນມີເວລາເທື່ອເນາະພີ່ນ້ອງ ຂໍໂທດຂໍອະໄພ. ເຮືອນເດີມ ເຮືອນຄົວ. ປ້າ ຝົນຕົກ. ຝົນຕົກແລ້ວບາດນີ້ ຈັດການນ້ອງເດີມ. ເອົາ ຕິດ ຂໍອະນຸຍາດຕິດ. ກິນເຂົ້າແລ້ວລະບໍ່? ກິນແລ້ວ ກິນແລ້ວ. ໂດຍ ໂດຍ ໂດຍ. ອີມາລະຊິ ຕາມຕິດເນາະ ຊີວິດນ້ອງເດີມມື້ນີ້ ຫາຍມາແຕ່ພຸ້ນ ແຕ່ບ້ານປາລາຍ. ເຫຼືອວ່າເກນປາກາຍບໍ່? ບໍ່ ບໍ່. ໂອເຄ ໂອ້ຍ ຊິປາດຕິງບິນມາ ຕິງບິນນອດເລີຍ. ແລ້ວແຕ່ປາດແນວໃດ ວິທີນ້ອງເລີຍ ປາດໂລດ. ບໍ່ຮູ້ວ່າແນວໃດ ບໍ່ພົນເລືອກບໍ່ເປັນ ສຸກດິບບໍ່ຮູ້. ສຸກແຫ້ງ. ສຸກຢູ່ ເອົາໄວ້ເຄິ່ງໜຶ່ງ ກິນເຄິ່ງໜຶ່ງ ຢ້ານກິນບໍ່ເບິດ. ເລືອກຊະ ໄຟເປີດຢູ່ເທິງບໍ່ ຫຼືຢູ່ ຢູ່ເທິງ ຊິເປີດໄຟ ບໍ່ ແດງ ບໍ່ເປີດກໍໄດ້. ມັນຈັ່ງເຫັນ. ກິນເລີຍ ມາຊິຕັກ ເຈົ້າຂອງເຮືອນປາດບໍ່ຄ່ອຍເປັນ. ບໍ່ເປັນຄືກັນ. ບອດທີ່ສຸດ ມາ ດູຊິ. ໃຫ້ຄົນຫຼໍ່ໄປໃສ? ໄປແບກໄມ້. ແບກໄມ້ຢູ່ໃສ? ຢູ່ນຳພັນ. ຮະ? ຢູ່ນຳພັນ. ນີ້ມານັ່ງ ນັ່ງໃກ້ໆ. ເຮົານັ່ງຊະເງົາ ຕໍ່. ໂອ້ຍ ມືບໍ່ໄດ້ລ້າງອາທິດໜຶ່ງແລ້ວ ມາຈັບອັນ ເອົາ ກິນເລີຍ ເອົາ. ນອກເດີ ຂອບໃຈກ່ອນ. ກິນນະຈ້າສອງ. ໂອ້ຍ ບໍ່ກິນມະເຂືອ ເອົານີ້ ເອົາ ບໍ່ໃຫ້ເພິ່ນຮັບ ເອົາ. ແດ່ ດອກ. ເອົາ ເອົານີ້ ເອົາ ກິນມາຊິເບິ່ງ ຊິເບິ່ງກ້ອງຖືກບໍ່. ຈ້າ ມາເດີ FC ຜູ້ໃຫຍ່ໃຈບຸນທຸກທ່ານ ມາກິນໝາກໂມນຳກັນ ກັບນ້ອງຊິມ ນ້ອງເດີມ ອ້າຍໄຊພອນ ມາເດີແມ່ໆ ແມ່ໆທຸກຄົນ ມາກິນໝາກໂມນຳກັນ. ຫວານ ແຊບ. ອີ່ຫຍັງ ຄືຍິ້ມຫົວຕະຫຼອດລະ? ດີໃຈ ອ້າຍໄຊພອນມາຫາ. ບໍ? ອ້າຍໄຊພອນຮູ້ໃຈຈິງໆ ຢາກກິນໝາກໂມ. ນ້ອງເດັ່ນໄປໃສ? ນ້ອງເດັ່ນບໍ່? ເອີ້ນນ້ອງມາກິນ. ຝົນຕົກອີກແລ້ວບາດນີ້. ນີ້ຢາກກິນໝາກສົ້ມກໍກິນ ຫຼືວ່າໄວ້ກິນ. ໂດຍ. ໂລໜຶ່ງ ກິນເຖາະ ຍັງຫຼາຍຢູ່. ເມື່ອໃດເມືອພຸ້ນ ທົ່ງຫວາຍ? ຮະ? ເມື່ອໃດເມືອທົ່ງຫວາຍ? ຍັງບໍ່ຮູ້ຄືກັນ. ມາຄົນດຽວບໍ່? ບໍ່ເຈັບປະຕູ. ພວກເພິ່ນໄປໃສລະ? ໄປປ່ອຍຄລິບ. ອໍ ຢູ່ກະປື ມັນກະປືນີ້ ກຳກອກ. ຖືລົດອີ່ຫຍັງມາ? ລົດບໍ່ເຈັບ. ເຫັນຢູ່ບໍ່ລົດບໍ່ເຈັບ? ເຫັນໃນຄລິບ. ໃນຄລິບອ້າຍສາຍຝົນ. ລົດໃໝ່ເພິ່ນ ລົດເກັງສີດຳ ປ້າຍ 9618. ເຫັນຢູ່ໃສແມ່ນລົດບໍ່ເຈັບລະ. ຍິນດີກັບອ້າຍເຈັບນຳ ທີ່ໄດ້ລົດໃໝ່. ກິນນີ້ນ້ອງສຸ. ກິນບໍ່ຕ້ອງອາຍ ຄັນອາຍບໍ່ອີ່ມນະ. ພໍລະ ທຸກຄົນ ອີ່ມລະ. ອ້າຍຕັ້ງໃຈຊື້ໃຫ້ນ້ອງໆ ຄິດວ່າຢູ່ເຮືອນບໍ່ເດ້. ຄັນນ້ອງບໍ່ຢູ່ເຮືອນ ຊິໃຫ້ຄົນແຖວນີ້ເລີຍ. ຢາກເມືອທົ່ງຫວາຍ. ໝາກໄມ້ ນ້ອງເດີມຢາກກິນໝາກຫຍັງທີ່ສຸດ? ໝາກພ້າວ. ໝາກພ້າວບໍ່? ແມ່ນ. ໂດຍ. ພະລາແຈງຊາ. ຍັງບວງໝາກພ້າວ. ໂດຍ. ຢາກກິນນ້ຳມັນບໍ່ ຫຼືວ່າຢາກກິນໃຈມັນ? ເບິດສອງ. ສອງເທື່ອຝົນຕົກ. ມື້ນີ້ບໍ່? ໂດຍ ແຕ່ບໍ່ແຮງ ບໍ່ຫຼາຍ. ຍ້ອນຈ້ະ. ໃຊ້ໂທລະສັບນ້ອງ ຢູ່ເຮືອນ. ເປັນໄປຢາແລ້ວກັນ. ຮ້ອນເດ້ ຝົນຈະຕົກ ມັນຈະຮ້ອນໆ ແນວຮູ້ສຶກຮ້ອນເອົາ. ຄິດວ່າອ້າຍສາຍຝົນຍັງບໍ່ທັນໄດ້ກິນເຂົ້າ ຊິປີ້ງປາຕໍ່. ກິນແລ້ວ ກິນແລ້ວ ກິນຢູ່ຮ້ານ. ຈະໄດ້ຢູ່ທອກຢູທູບ ບໍ່ໄດ້ເບິ່ງບໍ່? ມັນປິດການສ້າງລາຍໄດ້ແລ້ວບໍ່ ຢູທູບ? ບໍ່ຮູ້ຄືກັນ. ອັນນີ້ຈັ່ງຢາກເບິ່ງ ອ້າຍຢາກເບິ່ງ ໄປເອົາໄດ້ບໍ່? ໄດ້ ໄດ້. ດຽວຊິກວດເບິ່ງລາຍລະອຽດ ມັນເປັນແນວໃດຢູທູບ. ໂອ້ ຍ້ອມສີຜົມນີ້ ຜູ້ບ່າວຜົມທອງ. ຊິເບິ່ງເນາະ ຢູທູບ ຊ່ອງຢູທູບນ້ອງເດີມ ມັນເປັນແນວໃດ? ມັນຍັງໃຊ້ໄດ້ບໍ່ ຫຼືວ່າປິດການສ້າງລາຍໄດ້ເລີຍ? ບ່າວຝົນກໍຊິເບິ່ງລາຍລະອຽດເນາະ ພີ່ນ້ອງເນາະ. ມາຢ້ຽມມາຢາມທາງນ້ອງເພິ່ນ ບໍ່ໄດ້ມີວຽກຫຍັງເນາະ ມາຫຼິ້ນ. ຂໍອະນຸຍາດເດີ. ປິດ. ນັ້ນນະ ນັ້ນນະ. ແກງໄວ້ກ່ອນ. ແລ້ວຕາ ເຈ້ຍໃຫ້ ກໍ ມັນບໍ່ອອກເປັນສີຂຽວເນາະ. ມັນເປັນອັນນີ້ເລີຍ ເບິດທຸກຄລິບ. ມັນເປັນນຳຊັ້ນ ຊ່າງມັນ. ກິນເດີ ກິນປາດກິນໂລດ ຄັນຍັງບໍ່ພົ້ນອີ່ມລະ. ເນັດນະ ເຮົາເກັບ. ເນາະ ປິດຊ່າງແລ້ວ ບໍ່ຮູ້ວ່າເປັນຫຍັງ. ແລ້ວບ່າວຝົນກໍຊິມາຖາມເລື່ອງຢູທູບຕື່ມອີກ. ສົມມຸດວ່າມີຄົນຢາກມາຊື້ ນ້ອງເດີມຊິຂາຍບໍ່ ຊິໃຫ້ບໍ່? ຈະດີກວ່ານ້ອງເດີມຊິປະໃນນີ້ຫັ້ນນະ. ຢາກມາຖາມຊື່ໆ. ບໍ່ຮູ້ ຊ່ອງນ້ອງແດນ ບໍ່? ບໍ່. ເພາະວ່າ ຄືອ້າຍເຄີຍເວົ້າອັນນັ້ນໃນຄລິບຕອນນັ້ນເນາະ ເຮົາໄດ້ເສຍໃຫ້ອາຈານເນາະ ເທົ່າໃດລະ ລືມລະ. 3 ລ້ານ. ແມ່ນ 3 ລ້ານ. ເທື່ອນີ້ນ້ອງເດີມກໍບໍ່ທັນໄດ້ໃຫ້ເນາະ ບໍ່ທັນໄດ້ໃຫ້ຕາວັນເນາະ. ຍັງ. ໃຫ້ ຊິໃຫ້ຕອນນັ້ນ ແຕ່ວ່າອ້າຍເຈັບບອກວ່າມື້ໜ້າ. ບໍ່? ໂດຍ ອັນນັ້ນອ້າຍຈະຄິດວ່າ ສົມມຸດວ່ານ້ອງເດີມບໍ່ໄດ້ຖ່າຍຫັ້ນນະ ບໍ່ໄດ້ຖ່າຍ ກໍລອງປຶກສາທາງນ້ອງເດັ່ນ ຄືຫາກບໍ່ຮູ້ວ່າມັນຍັງໄດ້ຫຼືບໍ່ຫັ້ນນະ ແນວນີ້ ມັນເປີດສ້າງລາຍໄດ້ໄດ້ຫຼືບໍ່? ສົມມຸດວ່າມີຄົນຢາກໄປຖ່າຍຕໍ່ນະ ທີມງານເຮົາຫັ້ນແຫຼະ ສາຍບຸນລາວໃຕ້ ສົມມຸດວ່າຢາກໄປ ຢາກຂໍຢູທູບນ້ອງເອົາໄປຖ່າຍນະ ເອົາໄປໃຊ້ ນ້ອງເດີມຊິວ່າແນວໃດ? ບາງເທື່ອໄດ້ເງິນຈາກນັ້ນກໍໄປໃຫ້ອາຈານກໍໄດ້ ບາງເທື່ອເພິ່ນຢາກຊື້ຫັ້ນນະ ຄວາມໝາຍວ່າເພິ່ນຢາກຊື້ 3 ລ້ານ ນ້ອງເດີມກໍບໍ່ຕ້ອງຈົກເງິນຕົວເອງຫັ້ນນະ ແລ້ວກໍເອົາເງິນທີ່ເຂົາຊື້ຫັ້ນ ເງິນຈຳນວນນັ້ນໄປໃຫ້ອາຈານກໍແລ້ວ. ແລ້ວຊ່ອງນ້ອງເດັ່ນ ນ້ອງເດີມກໍບໍ່ຮູ້ຄືກັນ. ນັ້ນແຫຼະ ຢາກໃຫ້ນ້ອງເດີມຖາມ. ຍັງຈ້ະ. ບໍ່ຂາຍກໍບໍ່ເປັນຫຍັງ ແຕ່ວ່າຖາມເຜື່ອຊື່. 6,000 ບ່າວຝົນແຊງລະ ບ່າວຝົນ 7,000 ຜູ້ຕິດຕາມ. ກິນ ປາດກິນນ້ອງເດີມ ຍັງກິນ. ຫຼືວ່າອາດຈະດົນບໍ່ໄດ້ຖ່າຍຄລິບ ຈຶ່ງປິດຊ່ອງ. ຈຶ່ງ ເອົາອັນຕົວ ບາງຄົນກໍບໍ່ຮູ້ປານໃດກ່ຽວກັບຢູທູບ. ໂທລະສັບແມ່ເພິ່ນຊື້ໃຫ້ບໍ່ນີ້? ບໍ່ ຕົວນີ້ເຮົາລືມ ແມ່ກໍຍັງຢູ່ເຮືອນ. ອ່ະ ຂອບໃຈ. ຂອບໃຈຄືເກົ່າ. ມັນຊິເບິ່ງຕິ. ໂອເຄ ພໍລະ ຄລິບມັນຢາກຍືດຢາກຍາວແລ້ວພີ່ນ້ອງ. ມື້ນີ້ບ່າວຝົນມາກໍບໍ່ໄດ້ມີຫຍັງ ມາຢ້ຽມມາຢາມທາງນ້ອງເດີມເພິ່ນ ເພາະວ່າໄດ້ຜ່ານທາງບ້ານນ້ອງເດີມ ແລ້ວກໍນ້ອງຊິມເພິ່ນ. ບ່າວຝົນພຸ້ນແຫຼະ ມາແຕ່ບ້ານປາລາຍ ມາກັບບ່າວເຈັບບ່າວຕູນ ແລ້ວກໍພໍດີບ່າວເຈັບມາສົ່ງໜ້າບ້ານນ້ອງເດີມ ແລ້ວກໍບ່າວເຈັບບ່າວຕູນໄປປ່ອຍຄລິບຢູ່ນອກພຸ້ນ. ບ່າວຝົນກໍໄດ້ມາຫາທາງນ້ອງເດີມເພິ່ນ ແລ້ວກໍຊື້ເລັກໆນ້ອຍໆແຫຼະ ໝາກໄມ້ກິນ. ເພາະວ່າຊ່ວງນີ້ເຫັນເຂົາມາຂາຍໝາກໂມຫຼາຍ ແຖວບ້ານເຮົາກະ ໝາກໂມເດີ ໝາກໂມເດີ ໝາກໂມນາໄຊ ເພິ່ນວ່າ ຫວານ ບໍ່ຫວານນີ້ບໍ່ເອົາເງິນ ກໍເລີຍຊື້ ຄືເຫັນນ້ອງເດີມ ໜ້າຈະຢາກກິນຫັ້ນນະ ຮ້ອນໆແນວນີ້ ກິນຂອງຫວານເຂົ້າໄປ ຈະມີແຮງ. ໂອເຄເນາະພີ່ນ້ອງ ຂອບໃຈເດີນ້ອງເດີມເດີ. ໂດຍ ຂອບໃຈຄືກັນເດີ ອ້າຍໄຊພອນ ທີ່ຊື້ໝາກໂມ ແລ້ວກະໝາກໄມ້ມາຝາກມາຕ້ອນນ້ອງເດີມ ຂອບອົກຂອບໃຈຫຼາຍໆເດີ. ເພາະວ່າທາງທີມງານເຮົາກໍຊິເດີນທາງເມືອທົ່ງຫວາຍອີກ ໄປຖ່າຍຄລິບຢູ່ຫັ້ນ. ໂດຍ. ບໍ່ເຈັບຊິໄປຖ່າຍຢູ່. ໂອເຄ ພີ່ນ້ອງ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ແລ້ວກໍລວມທັງນ້ອງເດີມ ຊິມ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ. ໂອເຄ ມີແຕ່ບ່າວຝົນ ແລ້ວກະນ້ອງໆ ກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວວ່າສະບາຍດີເດີ ບາຍບາຍ.